ປັກໄຟເວລາມີວຽກມີງານຕໍ່ລົງນີ້ເນາະ ຕໍ່ລົງນີ້ ເປັນຄັນອ້າວເນາະ ບ້ານເຮົາເອີ້ນນະ. ແມ່ນ. ຂຶ້ນມານີ້ກໍຖືວ່າໂອເຄຢູ່. ໂອ້ ແລ່ນ ພີ່ນ້ອງເອີຍ ມື້ນີ້ ເອົ້າ ເຈົ້າລອງເລີຍບໍ່ ຕູ້ນີ້ກໍໄດ້ ລອງເລີຍແມ່ນບໍ່? ແຂງເດ້. ຮຶບ ເອົ້າ ຕູ້ເຢັນໃໝ່ ພີ່ນ້ອງເອີຍ. ໂອ້ຍ ແບບນ້ຳກ້ອນກໍ ຍັງບໍ່ມີ. ເອົ້າ ເພາະວ່າມື້ເຊົ້ານີ້ບັດເພິ່ນແບບຍັງບໍ່ທັນໄດ້ນັ້ນເດ້. ຍັງຫາກະແລ້ວບໍ່ນີ້ນະ? ຫາກະແລ້ວຫວ່າງຄ່ຳນີ້ນະ. ໂອ້ ເຈ້ ຮຶບ ຕຶ້ມ ໂອ້ ຍັງ ພີ່ນ້ອງເອີຍ ຍັງບໍ່ທັນໄດ້ຄົບ. ເຮັດຂອງນະ ຄືຫວາງແທ້ນີ້. ຍັງບໍ່ທັນໄດ້ຄົບເນາະ. ຍັງບໍ່ທັນຄົບບໍ່? ແມ່ນ ອັນນີ້ເຄື່ອງຕົວທີ່ວ່າມືອ້າຍເພິ່ນ ມືອ້າຍເພິ່ນຊື້ໃຫ້ບໍ່ນີ້? ໃຫ້ຫັ້ນເດ້. ອໍ ກັບຕູ້ແຊ່ ຕູ້ແຊ່ນະ ກໍຈະປະມານນີ້ ກໍຈະປະມານນີ້ເນາະ. ເນາະ ອັນນີ້ຄືຈະເປັນ ພວກນ້ຳ ຊັ້ນນ້ຳເນາະ ນ້ຳເຮົາຊິວາງໄວ້ທາງໜ້າເດ້ ມັນກໍເພື່ອຄວາມສວຍງາມ ພີ່ນ້ອງເອີຍເນາະ. ຈະມີປະເພດພວກນ້ຳໃນ ໃຜທີ່ວ່າບໍ່ມີເງິນສົດກໍໂອນໄດ້ ພີ່ນ້ອງ. ໂອ້ ທັນສະໄໝແລ້ວ ທັນສະໄໝແລ້ວ. ອັນນີ້ຄືເຮົາວາງ ໂອນເລີຍ. ໂອ້ ຍັງນັ້ນຢູ່ເນາະ. ຍັງຫຼາຍຢູ່. ຕົວນັ້ນກໍຍັງສາມາດວາງຂຶ້ນໄປຊ້ອນໆກັນໄດ້ອີກເດ້ ແຕ່ວ່າເຮົາເຮັດໃຫ້ມັນໜາເນາະ. ແມ່ນ. ປົກກະຕິເຮົາວາງຊ້ອນກັນອີກກໍໄດ້ ເທິງໆນັ້ນ ພີ່ນ້ອງເອີຍ. ໄດ້ເບິດ. ຖືວ່າຍັງວ່າງຫຼາຍເນາະ ສາວມີນາເນາະ. ຍ່າງຖອຍຫຼັງໄປ ເອີ ເຊີນຊົມເຮັດຊີ້ເດີ ແບມືເຮັດຊີ້ ເອີ. ໂອ້ ພີ່ນ້ອງເອີຍເນາະ. ຈະແປະສິນຄ້າແຕ່ທຸກອັນທຸກສິ່ງເລີຍ ສາວມີນາ ແປະລາຄາຮຽບຮ້ອຍ ແປະລາຄາຮຽບຮ້ອຍ ພີ່ນ້ອງເອີຍ. ອໍ ລູກຄ້າຍ່າງເຂົ້າມານີ້ຮູ້ລາຄາຮຽບຮ້ອຍ. ໂດຍ ໂອ້ຍ ບໍ່ຕ້ອງຫ່ວງ. ຕົວນີ້ກໍຍັງວ່າງຢູ່ນີ້ເນາະ ຍັງວ່າງຫຼາຍຢູ່ນີ້. ພຸ້ນໆ ຄ່ອຍໄປແນ່. ເອີ ຄ່ອຍໄປແມ່ວ່າ. ເຮົາກໍຊິຄ່ອຍໄປຄືກັນ. ອັນນີ້ກໍຍັງສາມາດວາງຊ້ອນກັນໄດ້ຢູ່ນະ. ຮະ ຈະຮູ້ບໍ່ມື້ນີ້ນະ ວ່າຈັ່ງໃດ? ຜູ້ບ່າວຈີນມາຊື້ຊ່ອຍນຳ. ເອົ້າ ຈັ່ງວ່າແທ້. ເອົ້າ ນຳແມ່ນເນາະ. ຜູ້ບ່າວຈີນມາຊື້ຊ່ອຍ. ແມ່ນ. ໂອ້ຍ ເວົ້າພາສາບໍ່ເປັນເນາະ. ໂອ້ຍ ເພິ່ນມາຊື້ເປັບຊີສາມ ແລ້ວກໍເອັມຮ້ອຍສາມຂວດ. ບໍ່ຕ້ອງມາຊື້ດອກ ຂ້ອຍມີຜົວແລ້ວ. ເອົ້າ ຖາມແມ່ກ່ອນນະ ຈອດຫານະຄອນ ແລ້ວກໍມາພີ້ ມາພີ້. ເອີ ສະໄຕລ໌ດຽວກັນແມ່ ຖົງໃຫຍ່ໃບດຽວກັນ. ຊິຖ່າຍໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ FC ເບິ່ງແດ່ ພີ່ນ້ອງເອີຍ. ໂຊນຂອງເດັ່ນເດັກນ້ອຍ. ໂຊນຂອງເດັ່ນເດັກນ້ອຍນຳແດ່. ແມ່ນ. ໂຊນຂອງເດັ່ນເດັກນ້ອຍນີ້ເປັນຈັ່ງໃດ? ໝານຢູ່ບໍ່? ມື້ນີ້ບໍ່? ແມ່ນ. ສຸດຍອດ ສຸດຍອດ. ເພາະວ່າມັນລາຄາບໍ່ໄດ້ແພງ ພີ່ນ້ອງ ລາຄາແຕ່ 2000 ກີບ. ໄປບຸນກໍຈົນຫົວຈົນໝຸນເນາະ. ໃຫ້ເບິ່ງກ່ອນ ຂ້ອຍເບິ່ງກ່ອນ. ນີ້ ໂຊນຂອງເດັກນ້ອຍ ພີ່ນ້ອງເອີຍເນາະ ນີ້ເດ້. ປ້າ ນີ້ເດ້ ຕິດລາຄາແບບນີ້ເລີຍ ຕິດລາຄາອັນ 2000 2000 ຈົນຍາວຢຽດ. ອັນນີ້ກໍຈະກະປູ ບໍ່ຕ້ອງໄປຂຸດ. ກະປູ ເອີ ມີກຸ້ງນຳແດ່. ອັນ 5000 ພຸ້ນເດີ ນຳເຈົ້ານະ. 5000 ນີ້ ແຕ່ວ່າຊຸດນີ້ເປັນຊຸດເກົ່າຈາກຮ້ານນັ້ນເນາະ ເຮົາຍ້າຍມາສອງອັນເລີຍກໍພໍດີເນາະ ໃຊ່ໄໝນະ? ພໍດີ ພໍດີ. ໄປຍ່າງອອກມາ ຍ່າງອອກມາຊິ ຍ່າງອອກມາຊິ ເດີ ໃສ່ ພາຍ່າງນີ້ ພາຍ່າງ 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 ພາຍ່າງ. ມືດເດ້ທາງນີ້. ເອີ ມືດກໍໄປໄດ້ ພີ່ນ້ອງເອີຍ. ໂອ້ ເກັບມ້ຽນກະທຽມ ແລ້ວກະໄຂ່ ແລ້ວກະບັກພິກ. ໄດ້ບໍ່? ເບິ່ງ ເຂົ້າມານີ້ ໄດ້ຢູ່ ເຂົ້າມານີ້ກໍຍັງເລາະໄດ້ເນາະ. ແມ່ນ ເພາະວ່າມັນຍັງກວ້າງ ຢູ່ ຍັງກວ້າງຢູ່ເດີ ພີ່ນ້ອງເດີ. ເບິ່ງໃນຮູບກໍຄືແບບ ບໍ່ ພໍດີງາມແຫຼະ ພໍດີຊ່ຳນີ້. ປະເພດພວກ ໂອ້ ຍັງຫຼາຍຢ່າງຫຼາຍແນວເນາະ. ເພິ່ນວ່າເປີດໄວ້ເດີ ເພິ່ນວ່າຊິມາຊື້ແລ້ວໄດ໋ ລາວວ່າ. ໂອ້ ຢາກມາຊື້ເລີຍລູກຄ້າກະ. ແມ່ນ. ເອົາແລ້ວ ຢ່າຟ້າວ ວຽນມາເບິດມື້ມື້ນີ້ນະ ວຽນມາເບິດມື້ວ່າຊັ້ນ. ເນາະ ພົບພໍ້ກັບບ່າວຈິດ ຢູ່ໃນຊ່ວງຕອນຄ່ຳໆ ຫາກະມາແຕ່ວຽກ ພີ່ນ້ອງເອີຍເນາະ. ກະຮອດເຮືອນເມື່ອກີ້ນີ້ກະໄດ້ມາເນາະ. ທາງສາວມີນາກະສົ່ງບອກໄວໆຢູ່ເດ້ ພີ່ນ້ອງເອີຍເນາະ. ເຂົາເຈົ້າມາແລ່ນໄຟໄດ້ວ່າຊັ້ນ. ບ່າວຈິດເອງກໍພາມາເບິ່ງແລ້ວ ບາດນີ້ກໍໄດ້ເນາະ. ມັນງາມ ມັນງາມຢູ່ບໍ່ວ່າຊັ້ນ. ງາມຢູ່ ງາມຢູ່ບໍ່ແມ່? ໂອ້ ງາມ ງາມຢູ່ບໍ່ເນາະ? ເອົາ ກັບທັກທາຍສະບາຍດີເດີ FC ທຸກໆທ່ານເດີ ພີ່ນ້ອງເດີ ທັງຝັ່ງລາວຝັ່ງໄທ ທັງຕ່າງປະເທດເນາະ. ກະດຽວຊິອັບເດດກ່ອນ ພີ່ນ້ອງເນາະ. ໃນເລື່ອງຮ້ານຄ້າໂຕເກົ່ານັ້ນກະຄືວ່າ ພີ່ນ້ອງເອີຍເນາະ ກະຂົນເຂົ້າມາໄວ້ພີ້ເບິດແລ້ວ ພີ່ນ້ອງເອີຍເນາະ. ຂົນເຂົ້າມາໄວ້ພີ້ເບິດແລ້ວ ແຕ່ວ່າຍັງບໍ່ໄດ້ເປີດເປັນທາງການ ແບບວ່າຂົນເຄື່ອງຂົນຂອງເຂົ້າມາຢູ່ໃນຮ້ານນີ້ ພີ່ນ້ອງເອີຍເນາະ. ມື້ນີ້ກໍເປັນມື້ຈົບມື້ງາມຢູ່ ແຕ່ວ່າຍັງບໍ່ໄດ້ຮອດມື້ທີ່ວ່າເຮົາຫາພີ່ຫານ້ອງເນາະ ມາເຮັດງານເລັກໆນ້ອຍໆ ພີ່ນ້ອງເອີຍເນາະ ພໍຢູ່ດີມີແຮງ ພໍໄດ້ຄ້າຂາຍດີໄປແບບນີ້ຫັ້ນນະ. ກະເລີຍເນາະ ໄດ້ໃຫ້ກັບທາງຊ່າງໄພເພິ່ນມາ ອັນນ່າ ໃສ່ ແລ້ວກະບໍ່ຈິດເອງຊິອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມໄປນຳກັນ. ໃຜນະ ບໍ່ຄຳບໍ່ເນາະ. ໂດຍ ພີ່ນ້ອງເອີຍເນາະ ປາດໂທ້ ພໍແຕ່ເປີດກໍມີສຽງຟືນສຽງໄຟ ສຽງຕູ້ຈຸງຕູ້ເຢັນ ສະຫວ່າງແຈ້ງແລ້ວບາດນີ້. ເອົ້າ ສາມີນາ ເຈົ້າສຽບໃສ່ໄຟເລີຍບໍ່ດຽວນີ້? ໂຍ ລອງເນາະ. ລອງເລີຍບໍ່? ລອງເລີຍ ລອງໄຟເລີຍເນາະ. ເອົ້າ ລອງຕູ້ເຢັນເນາະ. ເພິ່ນເວົ້າວ່າລອງແມ້ ເພິ່ນ ຊ່າງໄຟເພິ່ນເວົ້າວ່າລອງແມ້ ເພິ່ນວ່າ ກັບຕູ້ເຢັນເຮົາຊື້ມາກໍຍັງບໍ່ລອງຕິ? ແມ່ນ. ຍັງບໍ່ໄດ້ໃຫ້ເງິນເພິ່ນເລີຍນະ. ລອງໄປບີບແລ້ວບໍ່ຮຸ່ງຕິ? ຕົກໃຈໝົດ. ເຮັດແນວໃດບໍ່ຮຸ່ງເນາະ? ເພິ່ນຍັງບໍ່ທັນໄດ້ອັນນີ້ເດ້. ໂອ້ຍ ເນາະ. ເອົ້າ ແມ່ເອີຍ ກັບທາງສາມີນາ ສະບາຍດີ ສະບາຍດີ. ປໍ ນີ້ເດີພີ່ນ້ອງເດີ ອັນນີ້ບໍ່ຈິດໄດ້ຈ້າງທາງຊ່າງໄຟ ພີ່ນ້ອງເອີຍເນາະ ທາງຊ່າງໄຟຟ້າ ໂອ້ 2.8 ລ້ານພຸ້ນເດ້ພີ່ນ້ອງເອີຍເນາະ. ບໍ່ແຈ້ງປານໃດເດ້. ຮະ? ດອກໄຟນີ້ມັນບໍ່ແຈ້ງປານໃດ. 2.8 ລ້ານ. ເອົາແຫຼະ ຊ່ຳນີ້ກະເຮັດແນວໃດຊະ? ທາງພຸ້ນມັນບໍ່ແຈ້ງກັບທາງພຸ້ນ. ຫຼືວ່າເອົາຫຼາຍດອກບໍ່? ບໍ່ ມັນກໍໄດ້. ແຕ່ກີ້ນັ້ນຂ້ອຍຄິດວ່າຊິເອົາດອກປຸ່ມໃຫຍ່ໆຫັ້ນເດ້ ດອກປຸ່ມຫຍັງ ປຸ່ມແບບຂອງທາງແມ່ຢູ່ບ້ານປາໄຫຼຫັ້ນເດ້. ແມ່ນບໍ່? ໃສ່ແລ້ວມັນແຈ້ງຄັກ. ນີ້ດອກແບບນີ້ແຫຼະ ແຕ່ມັນໃຫຍ່ຫັ້ນນະ. ເອົາ ໃສ່ເຮັດແນວໃດນີ້ກະ ຍັງບໍ່ສະຫວ່າງຄັກບໍ່? ແມ່ນ ແຕ່ວ່າລອງເຂົ້າເບິ່ງຊື່ໆ. ບໍ່ ແຕ່ວ່າມັນກະນັ້ນແຫຼະເນາະແມ່ເນາະ ໄດ້ເຮັດຢູ່ຊີ້ເດ້. ແກ້ໄຂບໍ່ໄດ້ແຫຼະ. ແກ້ໄຂບໍ່ໄດ້ດອກ ແຕ່ວ່າເວົ້າພື້ນຫັ້ນນະ. ແຈ້ງ. ເອົາແຫຼະ ຊ່ຳນີ້ກໍໄດ້ ເອົາແຫຼະ ຊ່ຳນີ້ ໄດ້ລະ ໄດ້ລະ. ມັນບໍ່ຄ່ອຍແຈ້ງປານໃດ. ໄດ້ແລ້ວ ໄດ້ແລ້ວ. ໄດ້ຢູ່. ມາ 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 ສະມາ ເອົາ ມັນຊິໄດ້ແລ້ວ ບາດນີ້ກໍໄດ້ ພໍແລ້ວ ຊ່ຳນີ້ກໍໄດ້ ເພາະວ່າເຮັດໄດ້ຊະພີ່ນ້ອງເນາະ ເຮົາຈ້າງແພງແລ້ວ ຊ່ຳນີ້ກໍຖືວ່າໂອເຄແຫຼະເນາະ. ເຢັນຈ້ວຍໂລດ. ໂທ້ ຄັກແນ່ດີພີ່ນ້ອງເອີຍ. ເບິ່ງ ຂັ້ນຕອນແລກ ມື້ນີ້ແລ່ນໄຟກ່ອນເນາະ ແລ່ນໄຟໄດ້ເດ້ພີ່ນ້ອງເອີຍເນາະ ຕໍ່ມາແຕ່ຢູ່ອັນນີ້ເລີຍ ເບິ່ງ ສາມີນາເນາະ. ອັນນີ້ຄືຕໍ່ມາແຕ່ເຮືອນເລີຍ ມີປັກໄຟ ປັກໄຟເວລາມີວຽກມີງານຕໍ່ລົງນີ້ເນາະ ຕໍ່ລົງນີ້ເປັນຄັນອ້າວເນາະ ບ້ານເຮົາເອີ້ນນະ. ແມ່ນ. ຂຶ້ນມານີ້ ຂຶ້ນມານີ້ກໍຖືວ່າໂອເຄຢູ່. ໂອ້ ແລ່ນພີ່ນ້ອງເອີຍ ມື້ນີ້ ເອົ້າ ເຈົ້າລອງເລີຍບໍ່ ຕູ້ນີ້ກໍໄດ້ ລອງເລີຍແມ່ນບໍ່? ແຂງແດ່ ຮຶບ ເອົ້າ ຕູ້ເຢັນໃໝ່ພີ່ນ້ອງເອີຍ. ນີ້ ໂອ້ຍ ແບບນ້ຳກ້ອນກໍ ຍັງບໍ່ມີ ເອົ້າ ເພາະວ່າມື້ເຊົ້ານີ້ບັດເພິ່ນແບບຍັງບໍ່ທັນໄດ້ນັ້ນເດ້. ຍັງຫາກະແລ້ວບໍ່ນີ້ນະ? ຫາກະແລ້ວຫວ່າງຄ່ຳນີ້ນະ. ໂອ້ ນີ້ ຊີມເບິ່ງບໍ່? ບໍ່ຊີມ ພໍແລ້ວ ໄວ້ຂາຍເນາະ. ຢາກຊີມໂລດ ເຫັນວ່າກໍໄດ້ ໄວ້ຂາຍ ໄວ້ຂາຍ ເບິ່ງຂາຍຢູ່. ວ່າລົດຊາດມັນເປັນແນວໃດ. ພໍແລ້ວ. ລູກຄ້າເພິ່ນຖາມວ່າລົດຊາດເປັນແນວໃດນີ້ ມັນຮູ້ຈັກລົດຊາດ ພັກກ່ອນ ຕອນນີ້ຍັງບໍ່ທັນຢາກ ຕອນນີ້ ມັນໜາວເດ້. ມັນໜາວ. ໜາວ ດຽວຊິເຮັດກະແລັມສັກມື້ກ່ອນ. ໃຫ້ມີນາເຮັດກະແລັມນຳ. ເຮັດກະແລັມນຳ. ເບິ່ງ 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 ເບິ່ງ. ເພາະວ່າຄົບກັນແລ້ວເດ້. ຮຶບ ຂໍອະນຸຍາດເດີພີ່ນ້ອງເດີເນາະ. ອັນນີ້ກໍຈະເປັນສ່ວນ ສ່ວນຕູ້ເຢັນເນາະ. ເປີດໄຟ ເປີດໄຟ ມັນບໍ່ແຈ້ງ. ຮຶບ ຕຶ້ມ ໂອ້ ຍັງ ພີ່ນ້ອງ ຍັງບໍ່ທັນໄດ້ຄົບ. ເຮັດຂອງນະຄືຫວາງແທ້ນີ້. ຍັງບໍ່ທັນໄດ້ຄົບເນາະ. ຍັງບໍ່ທັນຄົບບໍ່? ແມ່ນ ອັນນີ້ເຄື່ອງຕົວທີ່ວ່າມືອ້າຍເພິ່ນ ມືອ້າຍເພິ່ນຊື້ໃຫ້ບໍ່ນີ້? ໃຫ້ຫັ້ນເດ້. ອໍ ກັບຕູ້ແຊະຕູ້ແຊນະ ກໍຈະປະມານນີ້ ກໍຈະປະມານນີ້ເນາະ. ອັນນີ້ເດ້ຊະ ກິນແລ້ວກໍເປັນຊິງໂລງຊິງເລງ. ຊິງໂລງຊິງເລງ ໂອ້ ກິນແຕ່ນີ້ ຂວດ 20 ພັນ ພີ່ນ້ອງ ບໍ່ແພງ. ຂວດ 20 ພັນ ເພິ່ນຂາຍ 22 ໄດ້ໃດ. ບໍ່? 22 ກໍໄດ້ 22 ນຳໝູ່ກໍໄດ້. ຂາຍຊ່ຳໝູ່ຫັ້ນແຫຼະເຮີ້ຍເນາະ. ແມ່ນ. ມານີ້ ມາເບິ່ງຕົວນີ້ບາດນີ້ພີ່ນ້ອງເອີຍເນາະ. ອັນນີ້ຄືຈະເປັນ ພວກນ້ຳ ຊັ້ນ ນ້ຳເນາະ ນ້ຳເຮົາຊິວາງໄວ້ທາງໜ້າເດ້ ມັນກໍເພື່ອຄວາມສວຍງາມ ພີ່ນ້ອງເອີຍເນາະ. ຈະມີປະເພດພວກນ້ຳໃນ ນ້ຳນີ້ເຈົ້າແຊ່ຢູ່ບໍ່ນີ້? ແຊ່ຢູ່ ທຸກໃຫຍ່ນີ້ ອັນນີ້ ຮະ ແມ່ ມີໃຫ້ຊື້ດອກ ແພັກໜຶ່ງເລີຍ. ເຮີ້ຍ ອັນໃດ ອັນໜຶ່ງເລີຍ ອັນໜຶ່ງ 22 ແມ່ນ ອັນໜຶ່ງ 22 ແມ່ນໆ ແມ່ນ ຕົວໃຫຍ່. ແລ້ວມາໂຊນນີ້ຈະເປັນພວກ ເອົາ ອັນນີ້ບໍ່ໂປຣໂມດລາວບໍ່ນີ້? ເອີ ຕິບເຂົ້າລາວບໍ່? ເອີ ນີ້ຕິບເຂົ້າສະເພາະກັບທະແມ່ເດ້ ເຈົ້າຂອງລາວນີ້ເດ້. ບໍ່ ເອີ ມື້ເຊົ້ານີ້ຮູ້ບໍ່ຈິດ? ເອີ ມື້ເຊົ້ານີ້ນະ ວ່າໃດ? ເຫັນລູກເອົານ້ຳເອົາໃນມາພີ້ ແລ້ວກໍເພິ່ນກໍຕິບເຂົ້າເພິ່ນປະປະໄວ້ຜູ້ດຽວ. ເອີ ໝູ່ ໂປຣໂມດດອກ ໂປຣໂມດ ລູກເຕົ້າຍ້າຍມາກໍຍ້າຍມານຳໝູ່ເນາະ ຍ້າຍມານຳໝູ່. ເອີ ມາເບິ່ງຕົວນີ້ ມາເບິ່ງຕົວນີ້ ອັນນີ້ກໍໄດ້ ເປັນຈັ່ງໃດ ເປັນຈັ່ງໃດ ເປັນໂຊນ ໃຜທີ່ວ່າບໍ່ມີເງິນສົດກໍໂອນໄດ້ພີ່ນ້ອງ. ໂອ້ ທັນສະໄໝແລ້ວ ທັນສະໄໝແລ້ວ. ອັນນີ້ຄືເຮົາວາງ ໂອນເລີຍ. ໂອ້ ຍັງນັ້ນຢູ່ເນາະ ຍັງຫຼາຍຢູ່. ຕົວນັ້ນກໍຍັງສາມາດວາງຂຶ້ນໄປຊ້ອນໆກັນໄດ້ອີກເດ້ ແຕ່ວ່າເຮົາເຮັດໃຫ້ມັນໜາເນາະ. ແມ່ນ ປົກກະຕິເຮົາວາງຊ້ອນກັນອີກກໍໄດ້ ເທິງໆນັ້ນພີ່ນ້ອງເອີຍ. ໄດ້ເບິດ ຖືວ່າຍັງວ່າງຫຼາຍເນາະ ສາວມີນາເນາະ. ແຕ່ວ່າຂະໜົມກໍ ເອີ ເປີດປັດຮ້ານແລ້ວກໍລູກຄ້າມາທຸ່ມໆມື້ນີ້ນະ. ເອົາ ຂໍອະນຸຍາດເອົາຄວາມຈິງເດີ ມື້ນີ້ໄດ້ຂາຍຢູ່ບໍ່? ໄດ້ຂາຍຢູ່ມື້ນີ້ນະ. ນັ້ນແຫຼະພີ່ນ້ອງເອີຍ ເດ້ ຊ່າງເພິ່ນມາເຮັດນີ້ ມາເຮັດໄຟແລ້ວເປີດຂຶ້ນເດ້ ເຂົາເຈົ້າຄິດວ່າເຮົາເປີດຮ້ານ. ໂອ້ ເພິ່ນກໍເລີຍມາຊື້. ຄັນບໍ່ຂາຍບໍ່ໄດ້ ບໍ່ໄດ້ ໄດ້ມາເສຍລູກຄ້າ ກໍເລີຍຂາຍ. ໂອ້ ເງິນເນາະ. ເອີ ເງິນເນາະ ແບບວ່າ ເພາະວ່າເພິ່ນມາແລ້ວເພິ່ນຄິດວ່າເຮົາເປີດຮ້ານໃໝ່ ເພິ່ນວ່ານະ ແລ້ວເພິ່ນວ່າມາອຸດໜູນ ກໍໄດ້ຫຼາຍເຕີບເດ້ມື້ນີ້. ແຕ່ວ່າມື້ເປີດແທ້ໆ ມື້ເປີດແທ້ໆນີ້ ວັນທີ 1 ເປັນມື້ວັນເກີດບໍ່ຈິດ ຫຼືວ່າເປັນມື້ປີໃໝ່ເນາະ. ແມ່ນ ທັງແມ່ເພິ່ນກໍວ່າມື້ດີເນາະ ແຮມ 13 ຄ່ຳວ່າຊັ້ນ. ແມ່ນ ແຮງດີເລີຍລູກເອີຍວ່າຊັ້ນ. ອ້າວ ວ່າຊັ້ນ ແຮງດີເລີຍອະ ເພື່ອຮອດພຸ້ນກໍເຮົາກໍຊິພະຍາຍາມເນາະ ຫຼືວ່າຊື້ເຄື່ອງຂອງເຂົ້າຮ້ານ. ຕອນນີ້ມັນຍັງວ່າງຫຼາຍຢູ່ຕອນນີ້ເນາະ. ໂອ້ ບໍ່ອຸກອັ່ງແລ້ວ ດີໃຈແລ້ວສ່ຳນີ້. ເອີ ແລະອຸກອັ່ງທີ່ສຸດຄືຕອນນີ້ອະໄລ? ເອີ ເລາະໄປທາງໜ້າຕິ ມາຫຍັງທາງນີ້ ພຸ້ນ ເຂົ້າໄປທາງໜ້າພຸ້ນ. ເລາະໄປຊີ້ແລ້ວ ນີ້ໆໆ ເອົາ ໂຊນໆໆ ຍ່າງຖອຍຫຼັງໄປ. ເອີ ເຊີນຊົມໃຫ້ຊີ້ເດີ ແບມືໃຫ້ຊີ້. ເອີ ອໍ ພີ່ນ້ອງເອີຍເນາະ ແປະສິນຄ້າ ແຕ່ທຸກອັນທຸກສິ່ງເລີຍ ສາວມີນາ ແປະລາຄາຮຽບຮ້ອຍ ແປະລາຄາຮຽບຮ້ອຍພີ່ນ້ອງເອີຍ. ອໍ ລູກຄ້າຍ່າງເຂົ້າມານີ້ຮູ້ລາຄາຮຽບຮ້ອຍ. ໂດຍ ໂອ້ຍ ບໍ່ຕ້ອງຫ່ວງ. ຕົວນີ້ກໍຍັງວ່າງຢູ່ນີ້ເນາະ ຍັງວ່າງຫຼາຍຢູ່ນີ້. ພຸ້ນໆ ຄ່ອຍໄປແລ້ວ ເອີ ຄ່ອຍໄປແມ່ວ່າ ເຮົາກໍຊິຄ່ອຍໄປຄືກັນ. ອັນນີ້ກໍຍັງສາມາດວາງຊ້ອນກັນໄດ້ຢູ່ນະ. ຮະ ຈະຮູ້ບໍ່ມື້ນີ້ນະ ວ່າຈັ່ງໃດ? ຜູ້ບ່າວຈີນມາຊື້ຊ່ອຍນຳ. ເອົ້າ ຊ່າງວ່າແທ້ ເອົ້າ ນຳແມ່ນເນາະ. ຜູ້ບ່າວຈີນມາຊື້ຊ່ອຍ. ແມ່ນ ໂອ້ຍ ເວົ້າສາວເປັນເນາະ. ໂອ້ຍ ເພິ່ນມາຊື້ເປັບຊີສາມ ແລ້ວກໍເອັມຮ້ອຍສາມຂວດ. ບໍ່ຕ້ອງມາຊື້ ຂ້ອຍມີຜົວແລ້ວ. ເອົາ ຖາມແມ່ກ່ອນນະ ຈອດຫານະຄອນ ແລ້ວກໍມາພີ້ ມາພີ້ ແລ້ວກໍຄ່ອຍມາຫານຂ້ອຍ. ເອີ ວ່າຫຍອກໄປຊື່ເດ້ພີ່ນ້ອງເອີຍເນາະ. ມາ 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 ໂຊນນີ້ເປັນໂຊນປຶ້ມນຳແດ່ເນາະ. ໂຊນປຶ້ມ ຂາຍໄປເລື້ອຍໆ. ຂະໜົມອັນນີ້ມັນຈະແຊບທີ່ສຸດ ແຊບເລີຍຂະໜົມອັນນີ້. ເອົາ ຊື້ມາບັກຫຼາຍໆໜຶ່ງ. ໂອ້ ແລ້ວກໍມີອີກສິນຄ້າໜຶ່ງທີ່ວ່າຂາຍທີ່ສຸດ ຂາຍດີທີ່ສຸດ. ນີ້ ໂອ້ ຕົວນີ້ ມັນເປັນແບບຂະໜົມປັງນະ ມີໃຈຊັອກໂກແລັດ. ເອີ ມາ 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 ໃສ່ມາ ພາ ແມ່ນ ບໍ່ ເຂົາບໍ່ເຄີຍຊື້ມາ. ອໍ ສະໄຕລ໌ດຽວກັນແມ່ ຖົງໃຫຍ່ແບບດຽວກັນ. ຊິຖ່າຍໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ FC ເບິ່ງແດ່ພີ່ນ້ອງເອີຍ. ໂຊນຂອງເດັ່ນເດັກນ້ອຍ. ໂຊນຂອງເດັ່ນເດັກນ້ອຍນຳແດ່. ແມ່ນ ໂຊນຂອງເດັ່ນເດັກນ້ອຍນີ້ເປັນຈັ່ງໃດ? ໝານຢູ່ບໍ່? ມື້ນີ້ບໍ່? ແມ່ນ ສຸດຍອດ ສຸດຍອດ ເພາະວ່າມັນລາຄາບໍ່ໄດ້ແພງພີ່ນ້ອງ ລາຄາແຕ່ 2000 ກີບ. ໄປບຸນກໍຈົນຫົວຈົນໝຸນເນາະ. ໃຫ້ເບິ່ງກ່ອນ ຂ້ອຍເບິ່ງກ່ອນ. ນີ້ ນີ້ ໂຊນຂອງເດັກນ້ອຍພີ່ນ້ອງເອີຍເນາະ ນີ້ເດ້. ປາ ນີ້ເດ້ ຕິດລາຄາແບບນີ້ເລີຍ ຕິດລາຄາອັນ 2000 2000 ຈົນຍາວຢຽດ. ອັນນີ້ກໍຈະກະປູ ບໍ່ຕ້ອງໄປຂຸດ. ກະປູ ເອີ ມີກຸ້ງນຳແດ່ ອັນ 5000 ພຸ້ນເດີ ນຳເຈົ້ານະ 5000. ເຮີ້ຍ ຕ້ອງເປະໃສ່ໃຫ້ຖືກຕ້ອງເດ້. ນີ້ ອໍ ເອີ ໄດ້ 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 ພີ້ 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 ອັນນີ້ໂຊນນີ້ ອັນນີ້ຈະເປັນແບບຢາສະຫົວ. ອັນນີ້ຄັນວ່າເຮົາມີເຄື່ອງຂອງມາວາງນະ ເຮົາຊິປ່ຽນບ່ອນໃໝ່ກໍໄດ້ເນາະ. ບໍ່ປ່ຽນແລ້ວ ມັນບໍ່ປ່ຽນບໍ່ນີ້? ເພາະວ່າ ຂ້ອຍອຸດສ່າແບບວ່າຈັດມາໂຊນນີ້ຫັ້ນນະ. ແນ່ນີ້ເຄື່ອງຂອງເຮົາກໍມັນຍັງວ່າງອີກຫຼາຍຢູ່. ເອົາແນວນັ້ນບໍ່? ເອົາ ອີງຕາມແມ່ຄ້າເພິ່ນບໍລິຫານເນາະ ຝ່າຍຈັດການເພິ່ນ ພີ່ນ້ອງເອີຍເນາະ. ໂຊນຢາສະຫົວກໍໄວ້ຝັ່ງນີ້. ງາມບໍ່ຊະ ສາວປີນາຈັດຂອງນີ້ ພີ່ນ້ອງເອີຍ ງາມຢູ່ບໍ່? ສຸດຍອດ. ເອີ ສຸດຍອດ. ແມ່ນຫຍັງໂຕນີ້ ແມ່ນຫຍັງອັນນີ້? ອັນເດີ ນີ້ ອັນນີ້ຈະເປັນຂະໜົມໃສ່ບາດເດີພີ່ນ້ອງ. ຖົງ 10,000 ເອງເນາະ. ໂດຍ ອັນນີ້ຈະໝົດ ຄັນໄດ້ລູກຄ້າມາເລີຍ. ເອົາໄປ ລູກຄ້າເພິ່ນບໍ່? ເອີ ລູກຄ້າເພິ່ນ. ອັນນີ້ເດ້ ໝົດຖົງນີ້ 20,000 ກີບ. 20,000 ກີບ. ເພາະວ່າຍາມນີ້ນະ ເຂົາເຈົ້າຈະມັກຊື້ໄປ ໝູ່ ໝູ່ບຸນ ໃສ່ບາດໄດ້ນຳພີ່ນ້ອງເອີຍ. ໂອເຄເນາະ. ໃສ່ ໂຊນໃດ ໂຊນໃດ? ໂຊນນີ້ກໍວ່າງເປົ່າ. ໂຊນນີ້ວ່າງເປົ່າ. ຍັງຈະມີເກືອແປ້ງນົວອີກ. ໂອ້ ເກືອແປ້ງນົວ ປາແຫຼກ ນ້ຳສົ້ມ ນ້ຳສະອິ້ວເນາະ ຫຼາຍຢ່າງ. ອັນນີ້ກໍຈະເປັນແຈ່ວເສສວນ ເວລາເຮົາເຮັດເສສວນກິນກໍມາຊື້ໄດ້ພີ່ນ້ອງ. ອໍ ບໍ່ແພງ ຖົງລະ 20,000 ກີບ. ຖົງລະ 20,000 ກີບ. ໂອ້ ເອົ້າ ພື້ນທີ່ທາງນີ້ຄືວ່າງຫຼາຍແທ້ທາງນີ້ຮະ? ຍັງບໍ່ທັນໄດ້ເຕີມ. ໂອ້ ຍັງບໍ່ທັນເຕີມ. ພີ້ ທາງນີ້ແຮງວ່າງຫຼາຍພີ່ນ້ອງເອີຍ ທາງນີ້. ໂອ້ຍເນາະ ໃຫ້ໂຊນນີ້ ໂຊນນີ້. ໂຊນນີ້ກໍບໍ່ມີຫຍັງຫຼາຍ ເຄື່ອງໃຊ້. ໂອ້ ເປັນຂະໜົມເນາະ ໂຕນີ້ເນາະ. ແມ່ນ. ເຕັມໄດ້ບໍ່ນີ້? ຈາກໂຊນນ່ະເນາະ. ບໍ່ ເຕັມແນ່ເນາະ. ໂຊນນີ້ນະ ຂ້ອຍຊິເອົາເປັນຂອງຫຼິ້ນ ແລ້ວກໍຂອງໃຊ້ ແລ້ວບັດນີ້ກໍເອົາຂະໜົມນະໄວ້ຝັ່ງນີ້ເລີຍ. ເອີ ໂອ້ ໂຕນີ້ເປັນຂອງທີ່ວ່າທາງອ້າຍເນາະ ຊຸດນີ້ ແຕ່ວ່າຊຸດນີ້ເປັນຊຸດເກົ່າຈາກຮ້ານນັ້ນເນາະ ເຮົາຍ້າຍມາສອງອັນເລີຍກໍພໍດີເນາະ ໃຊ່ໄໝນະ? ພໍດີ ພໍດີ. ໄປຍ່າງອອກມາ ຍ່າງອອກມາຊິ ຍ່າງອອກມາຊິ ເດີ ໃຊ່ ພາຍ່າງມານີ້ ພາຍ່າງ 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 ພາຍ່າງ. ມືດເດ້ທາງນີ້. ເອີ ມືດກໍໄປໄດ້ພີ່ນ້ອງເອີຍ. ໂອ້ ເກັບມ້ຽນກະທຽມ ແລ້ວກະໄຂ່ ແລ້ວກະໝາກພິກ. ໄດ້ບໍ່? ເບິ່ງ ເຂົ້າມານີ້ ໄດ້ຢູ່. ເຂົ້າມານີ້ກໍຍັງເລາະໄດ້ເນາະ. ແມ່ນ ເພາະວ່າມັນຍັງກວ້າງ ຢູ່ ຍັງກວ້າງຢູ່ເດີພີ່ນ້ອງເດີ. ເບິ່ງໃນຮູບກໍຄືແບບ ບໍ່ ພໍດີງາມແຫຼະ ພໍດີຊ່ຳນີ້. ປະເພດພວກ ໂອ້ ຍັງຫຼາຍຢ່າງຫຼາຍແນວເນາະ. ເພິ່ນວ່າເປີດໄວ້ເດີ ເພິ່ນວ່າຊິມາຊື້ແລ້ວໄດ໋ ລະວ່າ. ໂອ້ ຢາກມາຊື້ເລີຍລູກຄ້າກະ. ແມ່ນ. ເອົາແລ້ວ ຢ່າຟ້າວ ວຽນມາເບິດມື້ມື້ນີ້ນະ ວຽນມາເບິດມື້ວ່າຊັ້ນ. ອັນນີ້ກໍຈະເປັນໃນ ໃນໝາກຖົ່ວດິນແດ່ ແລ້ວກະແນວ ອົບ ອົບ ອົບພວກຊີ້ນພວກຫຍັງກໍໄດ້. ໂອ້ ຖືວ່າຄືເຮົາເປີດ ຄືເປີດແບບວ່າໃນໃຈນີ້ຄືຍັງເວົ້າເຕັມປາກເຕັມຄຳບໍ່ໄດ້ວ່າເຮົາເປີດຮ້ານເຕັມທີ່ພີ່ນ້ອງ ຍັງ ພຽງແຕ່ວ່າ ເປີດ ຄືເຮົາຢາກລຽງຂອງ ຢາກຮູ້ວ່າເຄື່ອງຂອງເຮົາມັນຊິໜ້ອຍຫຼາຍສ່ຳໃດ ເວລາເຮົາຈັດມາສ່ຳນີ້ ບໍ່ຈິດເອງກໍເລີຍ ມີອີ່ຫຍັງແດ່ບໍ່ຄົບຫັ້ນນະ. ແມ່ນໆ ພະຍາຍາມຊິຊື້ເຂົ້າມາ. ແມ່ນ ແລະກະຢາກເຫັນວ່າເວລາເຮົາຈັດອັນນ່າຊັ້ນວາງຂອງນີ້ ເຮົາເຮັດແບບໃດແບບໃດຫັ້ນນະ ຖືວ່າເຮັດແບບນີ້ຖືວ່າເໝາະທີ່ສຸດເນາະ ສາວມີນາເນາະ. ກວ້າງ ຍັງກວ້າງຢູ່. ຍັງກວ້າງຢູ່. ເບຍນີ້ກໍເພິ່ນຖາມ ເພິ່ນຊິເອົາເປັນເກັດ ກໍຍັງບໍ່ທັນໄດ້ຊື້ມາ. ອໍ ມີງານເດ້. ໂອ້ ບໍ່ຍາກດອກເນາະ ນະ. ແກະໄດ້ ແກະໄດ້ບໍ່ເກັດນະ? ແກະແລ້ວ ກະດຸມມັນເດ້. ແມ່ນ ແກະໃສ່ໃຫ້ມັນເຢັນ. ໂອ້ ໄດ້ລອງເປີດດູນີ້ນະ ເຈົ້າຍັງບໍ່ທັນໄດ້ເປີດໃດ໋. ຍັງໄດ້ເບິ່ງດູ ຄ່ອຍເປີດ. ທ່ຽວເປີດເບິດມື້ນີ້. ຊິເປີດຫຍັງ? ມັນເປັນຈັ່ງໃດຄືຢາກເປີດແທ້? ໂອ້ຍ ເຢັນແລ້ວ. ໃຫ້ເຢັນແລ້ວ ເຢັນແລ້ວ ເຢັນແລ້ວ. ຮະ? ອໍ ຖ້າກໍໃສ່ຫວ່າງ 5 ໂມງນີ້ໄດ້ນີ້. ເຮົາມ່ອນບໍ່ໄດ້ບໍ່ນີ້? ອ້າວ ມ່ອນ ແນວມັນຕິ ແນວມັນ. ອໍ ມ່ອນກໍມີຢູ່ນີ້. ຮະ? ເພິ່ນໃສ່ຫຍັງນີ້ ເລກ 3. ໂອ້ ເລກ 3 ເລກ 1 ຫຼື 5 ລອງເຮັດທຳມະດາກໍໄດ້ນະ ເຮົາບໍ່ເປີດແຮງກໍໄດ້. ອີງຕາມລູກສອນເດີ ໃສ່ລູກສອນ. ບໍ່ແມ່ນ ເລກ 5 ເດ້ເຈົ້າເຮັດນະ. ແມ່ນນະ. ເປີດໃນນີ້. ໂອ້ ພີ່ໆ ຕ້ອງກັບມາ. ກໍແມ່ນຫັ້ນແລ້ວ. ເອີ ຕ້ອງຖອຍເນາະ. ແມ່ນໃນນີ້ບໍ່ພີ່ນ້ອງເອີຍ? ໃນເລກ 0 ນະ. ໂອ້ ຄຸງເນາະ. ໂອ້ ເພິ່ນໃຊ້ເລກຫຍັງເກາະ? ເມື່ອກີ້ນີ້ເລກ 3. ອໍ ຕົງກັບເລກ 7. ອໍ ເລກ 3 ລະໃສ່ ໃສ່ເລກ 1 ກໍໄດ້ ເລກ 1 ກໍໄດ້ ພໍດີເລກ 1. ຈັ່ງວ່າເດີພີ່ນ້ອງເດີ. ເອົາ FC ຄິດວ່າຈັ່ງໃດ ແນະນຳໃຫ້ແດ່ເດີພີ່ນ້ອງເດີ ນີ້ເດີ. ໃຫ້ເລກ ອໍ ໂອ້ຍ ເຢັນຈ້ວຍເນາະ. ເຢັນບໍ່? ຊຸມເປັບຊີ. ອໍ ນີ້ເດ້ພີ່ນ້ອງເອີຍ. ໂອ້ຍ ພໍດີງາມເລີຍ. ຄັກແລ້ວບາດນີ້. ເບາະ ອັນນີ້ມັນເປັນແນວເອົາອອກເບາະນີ້ນະ ນີ້ ເພື່ອເອົາອອກເປັນຮູນະ ເພາະວ່າມັນ ແບບ ກໍໄດ້ຄືກັນ. ນີ້ ນ້ຳກໍ ເພາະວ່າຄັນເຮົາບໍ່ອອກນະ ນ້ຳມັນອັ່ງ ຄັນວ່ານະ ຄັນວ່າມັນເປັນນ້ຳຫັ້ນນະ. ແມ່ນໆ ຄັນມັນບໍ່ເປັນນ້ຳກໍບໍ່ເປັນຫຍັງ. ໂອເຄ ເຮັດກິນ. ແມ່ນໆໆ ເຮັດກິນຫຍັງມື້ນີ້? ເສສວນ ເຮັດກິນເສສວນກັບແຈ່ວປາ ປາດຸກບໍ່? ຂ້ອຍຢາກລອງເບິ່ງ. ເອົາຊະ ເອົາລອງເບິ່ງ ປັນຜູ້ປັນກັນກິນ ເອົາ ສູ່ເຈົ້າ ເອົາ ລອງ ລອງກາຣັນຕີເດີວ່າມັນຊິແຊບຊິນົວສ່ຳໃດ. ພຸ້ນອອກໄປນອກແດ່ ເປື້ອນໄດ໋. ຊິກິນໄດ້ນະ ເຮົາມັນເປັນບຸນແລ້ວ. ເອີ ມີດມີບໍ່? ມີດກໍອ້ອຍພຸ້ນລະ. ໂອ້ ແຕກໄດ້ໃຊ່ໄໝລະເອີຍ? ແມ່ບໍ່ໄດ້ກິນດອກ. ເອີ ແຮເດີ ຄຸນແມ່ຄະ ໄດ້ຢູ່ບໍ່? ຖືວ່າບໍ່ຈິດນະ ກໍທຳມະດາເນາະແມ່ເນາະ ບໍ່ມືດປານໃດເນາະ. ກາງຄືນກໍຖືວ່າໄດ້ຢູ່ສ່ຳນີ້ ເພາະວ່າເຮົາກໍເຫັນຢູ່ພີ່ນ້ອງເນາະ ຊິໃຫ້ຄືມານີມາກ ອັນນ່າ ຢູ່ຮ້ານດູດາເຂົາ ມັນກໍບໍ່ຄື ເພາະວ່າໜຶ່ງ ຄຳວ່າ ແມ່ນ ແມ່ຍັງວ່າກະລະ ແຊບຢູ່ບໍ່ແມ່ເອີຍ? ແຊບ. ອໍ ມັນຈະເປັນບຸນແບບນີ້. ອໍ ກິນຢູ່ບໍ່ ເບິ່ງດູ ອຶບ ໂອ້ໂຫ ພາກັນກິນແຊບຢູ່ບໍ່? ອະລ່ອຍ. ອັນເທົ່າໃດ? ອັນລະ 3000. ອັນ 3000. ເອີ ແຊບຢູ່ ແຊບຢູ່ ກະຖືວ່າ ອະລ່ອຍ ໃນນີ້ພີ່ນ້ອງເອີຍເນາະ ອັນນີ້ກະມີນາກະຕຽມຕັ້ງແຕ່ຍັງບໍ່ທັນມີຮ້ານພຸ້ນພີ່ນ້ອງເອີຍ ຕັ້ງແຕ່ຍັງບໍ່ທັນໄດ້ຮ້ານແລ້ວພຸ້ນໃດ ໄກ່ບໍ່ຢູ່ເທິງນະ. ໂອ້ ອັນນີ້ອັນຕິດລາຄາເດ້ພີ່ນ້ອງເອີຍນີ້ເນາະ ສາມີນາເພິ່ນຊື້ອັນຕິດລາຄາມາ ຕິດແບບໃດກໍ ມັນຈະມີອັນໃດອັນໜຶ່ງດອກນະ ທີ່ວ່າຢາກຕິດກໍໄດ້ ຕິດປະເພດພວກໃສ່ອັນນີ້ເລີຍເນາະ ອັນນີ້ເດ້ 20000 ອັນຕິດເດ້ແມ່ ຕິດນ້ອຍໆ ຕິດລາຄາ ຖືວ່າ ອໍ ດີໃຈຫຼາຍເນາະພີ່ນ້ອງເນາະ. ເຄື່ອງຂອງເຮົານີ້ກໍຖືວ່າຍັງບໍ່ທັນໄດ້ຫຼາຍເທື່ອເນາະ ປະເພດພວກອັນນ່າ ໝີ່ເນາະ ກະຖ້າຫາກວ່າມີເງິນກະຊື້ມາອີກກໍໄດ້ ໜູນໆຂຶ້ນ. ເປັນຫຍັງຄືວ່າຊັ້ນ ຄືບໍ່ຈິດອອກໄປຂ້າງນອກເນາະ ຫາຮັບໜ້າທີ່ ແມ່ນໆ ແມ່ນໆ ກະຊິເອົາເປັນແກັດເລີຍ. ແຕ່ວ່າໃນສິ່ງຂອງຕ່າງໆ ໂອ້ຍ ຍັງມີຫຼາຍຢູ່ ປາແດກ ແປ້ງນົວ ໂອ້ຍ ຍັງຫຼາຍ. 20 ລ້ານ ເຮົາວ່າເຕັມ. 20 ລ້ານ ປະມານ 20 ລ້ານ ແຕ່ອັນນີ້ຍັງປະມານ 10 ປາຍລ້ານເນາະ. ແມ່ນ ອັນນີ້ 10 ປາຍລ້ານໄດ໋ພີ່ນ້ອງເອີຍ ນີ້ໄດ໋ ກັບອ້າຍລາວ ອັນນີ້ທາງອ້າຍເພິ່ນຊື້ໃຫ້ມື້ນັ້ນໄດ້ຈັ່ງໄດ້ຊ່ຳນີ້. ແມ່ນໆ ອ້າຍລາວຊື້ຊ່ອຍອີກ. ຊັ້ນກະ ໂອ້ຍ ບໍ່ໄດ້ລ້ຽງແບບນີ້ດອກ ເພິ່ງຢູ່ກໍ ແມ່ນໆ ທັງມື້ ທັງມີນາວ່າຢາກຊວນໄປຊື້ຂອງມື້ວະ ມື້ອື່ນວ່າຊັ້ນ ບໍ່ຈິດວ່າ ໂອ້ຍ ດຽວມີວຽກໄປແທ້ ວ່າມື້ອື່ນວ່າຊັ້ນຫັ້ນນະ. ດຽວໆ ຟັງເບິ່ງ ຟັງເບິ່ງ ຟັງເບິ່ງວ່າມື້ໃດສະດວກໄປພີ່ນ້ອງເອີຍເນາະ. ດຽວໃຫ້ລູກໃພ້ເຮັດກະເລິງກະແລມໄປເນາະ. ເສື້ອນີ້ຄືບໍ່ເຄີຍເຫັນແມ່ນຸ່ງນະ ສີຊົມພູຕັງ. ເອົາມາແຕ່ໃສວະ? ເສື້ອມຶງເອົາມາແຕ່ກີ້ນະ. ບໍ່ ເສື້ອຜູ້ສາວຈັກນີ້. ອໍ ຮະ ວ່າ ແລ້ວເສື້ອອັນເພິ່ນອັນນັ້ນເດ້ ບໍ່ ຜູ້ໃຫຍ່ເພິ່ນ. ໂອ້ ແມ່ປ່ຽນເລື່ອງແລ້ວວ່າ ເອົາມາແຕ່ຜູ້ສາວ ໄວ້ຜູ້ສາວໃຊ້ເນາະແມ່ເນາະ. ແມ່ນແລ້ວແມ່ ແມ່ປ່ຽນເລື່ອງ. ໂອ້ ລາວປ່ຽນໄວເດ້ນີ້. ເມື່ອກີ້ນະວ່າເສື້ອຈິດມາວ່າແຕ່ເຮືອນຜູ້ສາວ. ເອີຍ ບໍ່ແມ່ນ ຜູ້ໃຫຍ່ເພິ່ນມາແຕ່ໄທເນາະ 30 ທ່ານ. ແມ່ນໆໆ ເອົາມານຸ່ງເສີຍ. ເອົາ ຈ້າ ໂອເຄ ໂອເຄເນາະ. ມີແຕ່ວ່າໃຫ້ແມ່ນາເຮັດກິນແລ້ວກະບໍ່ຈິດຊິປິດຮ້ານ ປິດຮ້ານເດ້ ປິດຮ້ານໄວ້ກ່ອນເນາະພີ່ນ້ອງເນາະ. ປິດຮ້ານ ກະຖືວ່າເຄື່ອງຂອງເດີພີ່ນ້ອງເດີເນາະ. ກະຊິແນວນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ນະ ແລ່ນໄພເນາະ ແລ່ນໄພ ດອກໄຟສາມດອກ ດອກໜອງ ດອກໜ້າຮ້ານເນາະ ດອກໜ້າຮ້ານກັບໂຕຫ້ອງນີ້ດອກໜຶ່ງເນາະ ແລ້ວກະໂຕນີ້ດອກໜຶ່ງ ພີ່ນ້ອງເອີຍເນາະ. ກໍຖືວ່າສາມດອກ ແລ້ວກໍມີອັນນ່າ ປັກໄຟແດ່ ຖືວ່າໃຫ້ຊ່າງເພິ່ນເຮັດນີ້ກໍຖືວ່າຄັກຢູ່ເນາະ ພີ່ນ້ອງເນາະ. ກໍຖືວ່າງາມ ງາມຢູ່ເນາະ. ກໍຖືວ່າແພງເດ້ພີ່ນ້ອງເນາະ ແພງຫຼາຍ ແພງຫຼາຍ ແຕ່ວ່າຍັງບໍ່ທັນໃຫ້ເພິ່ນດອກໃນເລື່ອງ ເງິນເນາະ ແຕ່ວ່າກໍຊິຄ່ອຍທະຍອຍໃຫ້ເພິ່ນ ພີ່ນ້ອງເອີຍເນາະ. ເພາະວ່າເຮົາຢາກເຮັດໃຫ້ມັນແລ້ວເນາະ ອັນນີ້ນະ ຖືວ່າສວຍງາມຫຼາຍເນາະ. ບໍ່ຈິດເອງກໍຈັກຊິເອົາຄຳຂອບອົກຂອບໃຈເນາະ ຈັກຊິເວົ້າກັບທາງຜູ້ຫຼັກຜູ້ໃຫຍ່ເພິ່ນແນວໃດນະ ພີ່ນ້ອງເອີຍ. ແບບຄິດໄປທາງໃດກໍແບບຮູ້ສຶກແບບດີໃຈທີ່ສຸດນະ ພີ່ນ້ອງເນາະ ຈາກບໍ່ຈິດເອງເນາະ. ອັນນີ້ຄືເວົ້າແບບມີນາບໍ່ໄດ້ຢູ່ດອກ ພີ່ນ້ອງເອີຍເນາະ. ກະ FC ຫຼາຍໆທ່ານເນາະ ກະຊິເຫັນບໍ່ຈິດເນາະ ຕັ້ງແຕ່ເຮັດຢູທູບເນາະ ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ຕັ້ງແຕ່ເນາະ ຄາວແຕ່ກີ້ພຸ້ນແຫຼະ ແຕ່ຄາວເຮືອນເນາະ ເຮືອນຍັງຕ່ຳໆ ສ່ຳປະມານແມັດປາຍນີ້ແຫຼະ ເຮືອນບໍ່ຈິດນະ ພີ່ນ້ອງເອີຍເນາະ. ແລ້ວກະຖືວ່າປ່ຽນແປງມາເນາະ ຖືວ່າມີຜູ້ຫຼັກຜູ້ໃຫຍ່ຫຼາຍໆທ່ານເນາະ ເພິ່ນຊ່ວຍມາຕັ້ງແຕ່ພຸ້ນອີ່ຫຼີໄດ໋ ບໍ່ຈິດນະ ແບບຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍຕະຫຼອດມາເນາະ. ຄັນມີແຕ່ຄວາມສາມາດຂອງບໍ່ຈິດເອງນີ້ ຄືຊິຍັງບໍ່ມາເຖິງຈຸດນີ້ຫັ້ນນະ ພີ່ນ້ອງເອີຍເນາະ. ກະທີ່ຜ່ານມາກະ FC ກະຄືຊິຊາບຮູ້ກັນດີຫັ້ນແຫຼະວ່າເປັນແນວໃດເນາະ ພີ່ນ້ອງເນາະ. ແຕ່ບັດທີນີ້ເນາະ ຄວາມຝັນເນາະ ຄວາມຝັນບໍ່ຈິດຕອນນີ້ກະຖືວ່າຮູ້ສຶກວ່າມັນກະສົມເນາະ ສົມຫວັງດັ່ງໃຈປາດຖະໜາໄດ້ລະ ພີ່ນ້ອງເອີຍເນາະ. ມີແຕ່ຫາເງິນເນາະ ມີແຕ່ຫາເງິນຜ່ອນລົດຢ່າງດຽວຫັ້ນນະ ພີ່ນ້ອງເອີຍ ກັບລ້ຽງຄອບຄົວຫັ້ນແຫຼະ. ບໍ່ຄິດບໍ່ຝັນ ພີ່ນ້ອງເນາະ ວ່າຊິມີຮ້ານເປັນຂອງຕົວເອງ. ມັນເປັນຮ້ານໃຫຍ່ເດ້ ພີ່ນ້ອງເອີຍເນາະ ຮູ້ສຶກວ່າເປັນໃຫຍ່ທີ່ສຸດສຳລັບບໍ່ຈິດເນາະ. ໂຕທີໜຶ່ງນັ້ນກະສົມເພິ່ນເວົ້າຢູ່ໃດ໋ ເຮັດແຕ່ໜ້ອຍຫາຫຼາຍເນາະ. ເຮັດຫຍັງກໍຕາມແຕ່ ເຮົາຕ້ອງເລີ່ມແຕ່ໜ້ອຍຫາຫຼາຍ ມັນຈຶ່ງເປັນບົດຮຽນ. ຖືວ່າຮ້ານໂຕກ່ອນນະເປັນບົດຮຽນເຮົາ ພີ່ນ້ອງເອີຍເນາະ ໃນເລື່ອງການຄ້າການຂາຍຫັ້ນນະ. ເຮັດນັ້ນມາເຮັດນີ້ມາ ກໍມີຜູ້ຫຼັກຜູ້ໃຫຍ່ເພິ່ນອຸດໜູນແນວນັ້ນແນວນີ້ແດ່ເນາະ FC ເພິ່ນອຸດໜູນ ກໍຖືວ່າຂອບບຸນຂອບຄຸນຫຼາຍໆເນາະ ທີ່ມອງເຫັນເນາະ ໃນຄວາມພະຍາຍາມເນາະ ຂອງທາງບໍ່ຈິດ ແລະກະຄວາມຢາກໄດ້ຢາກມີ ຢາກຮັ່ງຢາກມີ ຢາກພາພໍ່ພາແມ່ເນາະ ພາລູກພາເມຍພົ້ນຈາກຈຸດເດີມໆເນາະ. ເພາະວ່າທັງພໍ່ກັບແມ່ນີ້ລາວກໍເບິດແລ້ວລະ ພີ່ນ້ອງເອີຍເນາະ. ລາວກໍວ່າ ເອີ ສຸດແລ້ວແຕ່ລູກ ບາດນີ້ລູກພາມີກໍມີ ລູກພາຮັ່ງກໍຮັ່ງເນາະ. ໂຕນີ້ນະ ພີ່ນ້ອງເອີຍ ຈຶ່ງວ່າທຸກສິ່ງທຸກຢ່າງຂຶ້ນຢູ່ກັບຄວາມຕັດສິນໃຈຂອງທາງບໍ່ຈິດ ບາດນີ້ກັບທາງລູກທາງເຕົ້າ ທາງມີນານີ້ແຫຼະເນາະ ແລ້ວກະກັບທາງຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ຢາກມີ ຢາກໃຫ້ໄດ້ຫັ້ນແຫຼະ ພີ່ນ້ອງເອີຍເນາະ. ຈຶ່ງວ່າພາກັນສູ້ຊົນມາເນາະ ກໍຖືວ່າອີກລະດັບໜຶ່ງເນາະ ກໍຊິບໍ່ສ່ຳ FC ທີ່ວ່າຜູ້ເພິ່ນອາບນ້ຳຮ້ອນມາກ່ອນ ຜູ້ທີ່ວ່າເພິ່ນເຄີຍສູ້ຊີວິດມາກ່ອນ. ເພາະວ່າຄົນເຮົານີ້ມັນກະ ການສູ້ຊີວິດຂອງຄົນເຮົາແຕ່ລະຄົນມັນກະບໍ່ຄືກັນ. ແຕ່ສຳລັບທາງບໍ່ຈິດເອງນີ້ກະຖືວ່າກະສ່ຳບໍ່ຈິດຫັ້ນແຫຼະ ແລະກະເປັນບຸນຂອງບໍ່ຈິດເນາະ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນຊຸກຍູ້ຄ້ຳຊູ ມີຫຼາຍໆທ່ານເນາະ ທີ່ຊົດຊ່ວຍ ກະບໍ່ລືມບຸນລືມຄຸນເດ້ ພີ່ນ້ອງເອີຍເນາະ ທີ່ເຮັດໃຫ້ບໍ່ຈິດມາໃນເຖິງຈຸດນີ້ເນາະ. ຈຸດເລີ່ມຕົ້ນນີ້ກະບໍ່ໄດ້ລືມຈັກທີ ພີ່ນ້ອງເອີຍເນາະ ເລີ່ມຕັ້ງແຕ່ກໍ່ເຮືອນກໍ່ຊານ ຫຼາຍຢ່າງຫຼາຍແນວເນາະ ມີອ້າຍຮັກແດ່ ແລ້ວກະເລີ່ມຕົ້ນຈາກໃນເລື່ອງການຮ້ານນີ້ ມີທັງອ້າຍຮັກທັງສອງທ່ານເພິ່ນນັ້ນແຫຼະ ຢູ່ທາງສະຫະລັດອາເມລິກາ ພີ່ນ້ອງເອີຍເນາະ. ຕໍ່ມາເນາະ ແລ້ວກະມີທັງເອື້ອຍເຄຊີແດ່ເນາະ ແມ່ຊົດຊ່ວຍທັງນ້ອງຖ້ວຍທອງແດ່ ພໍ່ຮັກທັງຝຣັ່ງແດ່ເນາະ ແລ້ວກະແມ່ຕູ້ອານົນແດ່ເນາະ ແລ້ວກະແມ່ຢູ່ປະເທດອອສເຕຣເລຍແດ່ ແລ້ວກະອ້າຍນີ້ແຫຼະນີ້ເນາະ ແລ້ວກະອ້າຍທີ່ຊົດຊ່ວຍເນາະ ບໍ່ຈິດເນາະ ຕະຫຼອດມາກໍຄືປະເພດພວກຊື້ເຄື່ອງຊື້ຂອງນີ້ແຫຼະເນາະ ກໍເປັນອ້າຍທ່ານດຽວກັບຈຸດເລີ່ມຕົ້ນແຕ່ກີ້ພຸ້ນແຫຼະ ພີ່ນ້ອງເອີຍເນາະ ຈົນໄດ້ມີຮອດຊຸມື້ນີ້ກໍຖືວ່າ ໂອ້ ດີໃຈຫຼາຍ. ກະບໍ່ໄດ້ມີແຕ່ຜູ້ຫຼັກຜູ້ໃຫຍ່ທ່ານໜຶ່ງທ່ານດຽວດອກ ພີ່ນ້ອງເອີຍເນາະ ເພິ່ນກະຢາກຊ່ວຍແຫຼະ ກະຂໍຂອບບຸນຂອບຄຸນເນາະ ຫຼາຍໆເດີເນາະ. ບໍ່ຈິດເຊື່ອວ່າເພິ່ນກະຮັກເພິ່ນກະແພງຫັ້ນແຫຼະ ເພິ່ນກະເຫັນວ່າເຮົາເປັນແນວໃດເນາະ ອັນນີ້ກະຕ້ອງຂໍຂອບບຸນຂອບຄຸນຫຼາຍໆເດີເນາະ ທີ່ຄິດເຫັນເນາະ ຄິດເຫັນລູກ ຄິດເຫັນເຕົ້ານີ້ແຫຼະ ຄິດເຫັນລູກຄິດເຫັນເຕົ້າເນາະ ໃນຈິດໃນໃຈນີ້ກໍຢາກໄດ້ຢາກມີເນາະ ຢາກມີຄືບ້ານຄືເມືອງໝູ່ແຫຼະ ແຕ່ວ່າເຮັດແນວໃດມັນຈັ່ງຊິມີເນາະ ກະບືນຢູ່ພີ່ນ້ອງເອີຍ ຄືລົດນີ້ແຫຼະນີ້ ຢາກມີຄືບ້ານຄືເມືອງໝູ່ ກະຄວາມສາມາດຂອງຕົວເອງໄດ້ແຕ່ດາວເອົາເນາະ ກະດາວເນາະ ອັນນີ້ກະຄວາມສາມາດຂອງເຮົາຍັງຢາກໄດ້ຢູ່ ແຕ່ວ່າຊິບໍ່ໄຫວເນາະ ແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ ກະຖືວ່າເປັນບຸນຂອງບໍ່ຈິດ ແລ້ວກະມີນາ ແລ້ວກະຄອບຄົວນີ້ແຫຼະ ພີ່ນ້ອງເອີຍເນາະ ດີໃຈ ດີໃຈຫຼາຍ ດີໃຈຫຼາຍ ຖືວ່າຊ່ວຍມາຫຼາຍຢ່າງຫຼາຍແນວ ຍັງຊິເປັນຈັ່ງໃດກໍລໍລຸ້ນລໍຊົມເບິ່ງໄປນຳກັນ ພີ່ນ້ອງເອີຍເນາະ ວ່າເຮົາຊິຕື່ມຂອງເນາະ ຊິໄດ້ເຕັມຮ້ານຢູ່ບໍ່ເນາະ ກ່ອນຊິຮອດມື້ວັນເກີດເນາະ ຮອດມື້ວັນເກີດ ຮອດມື້ວັນທີ 1 ມື້ເຂົ້າລາວເລີຍຫັ້ນນະ ລໍລຸ້ນລໍຊົມເບິ່ງ ຄັນວ່າບໍ່ເຕັມຮ້ານກໍບໍ່ເປັນຫຍັງເນາະ ເພາະວ່າເຮົາກໍຮູ້ຢູ່ຫັ້ນນະ ຄ່ອຍເປັນຄ່ອຍໄປຫັ້ນນະ ພີ່ນ້ອງເອີຍ ແຕ່ວ່າເຮົາກໍຊິລອງເບິ່ງຫັ້ນນະ ຄັນວ່າເຮົາສາມາດເອົາເຄື່ອງຂອງມາໄດ້ຕື່ມອີກນີ້ ກໍຖືວ່າເປັນການດີອີກເນາະ ເພາະວ່າເຄື່ອງຂອງເຮົານີ້ຍັງຫຼາຍຢ່າງຫຼາຍແນວຢູ່ ທີ່ວ່າຍັງບໍ່ທັນໄດ້ຄົບແດ່ ກໍບໍ່ເຖິງວ່າຄົບດອກ ກໍຍັງບໍ່ທັນໄດ້ໜາແດ່ຫັ້ນນະ ເປັນຈັ່ງໃດເນາະ ກໍຊິຕັ້ງຈິດຕັ້ງໃຈ ຊິພະຍາຍາມ ມີແຕ່ວ່າກ່ອນຊິຮອດມື້ວັນທີ 1 ນະ ຕອນແລງນະ ບໍ່ຈິດຊິໄດ້ໄປຮັບທ່າພໍ່ທ່າແມ່ເນາະ ທາງບ້ານປາໄລມາຮ່ວມຍິນດີນຳລູກນຳເຕົ້າຫັ້ນແຫຼະ ບໍ່ຈິດເອງກໍດີໃຈເນາະ ທີ່ໄດ້ອັນນ່າ ໄປຮັບພໍ່ເຖົ້າແມ່ເຖົ້າມາຍິນດີນຳລູກເນາະ ອັນນີ້ອາດຈະເປັນຄວາມສຳເລັດເນາະ ຫຼືວ່າຄວາມຝັນຂອງທັງລູກໆເຕົ້າໆ ສຳເລັດແລ້ວຫັ້ນນະ ຢາກໃຫ້ພໍ່ກັບແມ່ທາງນັ້ນມາຍິນດີນຳ ກໍບໍ່ຈິດເອງກໍຮັກແພງເນາະ ຮັກແພງທັງພໍ່ກັບແມ່ທາງນັ້ນ ມີຫຍັງກໍໄດ້ຊ່ອຍໄດ້ ບໍ່ຈິດກໍຊ່ອຍຫັ້ນນະ ກະຮັກແພງເທົ່າໆກັນ ພໍ່ກັບແມ່ເນາະ ພໍ່ແມ່ເມຍກໍສ່ຳພໍ່ແມ່ຕົວເອງ ຄືມີນາມາພີ້ກໍພໍ່ແມ່ບໍ່ຈິດກໍສ່ຳພໍ່ແມ່ມີນາຄືກັນຫັ້ນນະ ພີ່ນ້ອງເອີຍ. ເອົາໄປມາມັນເປັນແບບວ່າສ່ຳພໍ່ກັບແມ່ແທ້ໆເລີຍຫັ້ນນະ ນະ ຕອນນີ້ນະເນາະ ບໍ່ໄດ້ມີຄວາມແບບວ່າເກັງກັງເນາະ ແບບມີຄວາມເກັງປານໃດຫັ້ນນະ ພີ່ນ້ອງເອີຍເນາະ. ເຮົາເຮັດດີເນາະ ເຮົາພາລູກພາເມຍເຮັດຫາ ກະພໍ່ກັບແມ່ທາງນັ້ນເພິ່ນກໍດີໃຈຢູ່ ພີ່ນ້ອງເອີຍເນາະ ເພິ່ນກໍບໍ່ໄດ້ຕ້ອງການຫຍັງຫຼາຍໃດ ພໍ່ກັບແມ່ທາງນັ້ນ ຂໍພຽງລູກເຕົ້າໄດ້ ລູກເຕົ້າມີເນາະ ເອົາໄປເອົາມາເພິ່ນວ່າ ເພິ່ນກໍຖາມນຳອີກເນາະ ມີເງິນລົງທຶນຢູ່ບໍ່ ເຮັດຮ້ານໃຫຍ່ແທ້ ວ່າຊັ້ນ ທາງພໍ່ເຖົ້າແມ່ເຖົ້າທາງນັ້ນກໍໄດ້ ກໍບອກເພິ່ນຢູ່ວ່າ ແມ່ເອີຍ ພໍ່ເອີຍ ວ່າກໍຄ່ອຍເຮັດຄ່ອຍເອົາແຫຼະ ວ່າຊັ້ນ ມີນາກໍມັກເວົ້າຫຍອກພໍ່ກັບແມ່ທາງນັ້ນ ຂໍແດ່ຢືມແດ່ເລື້ອຍໆ ແຕ່ວ່າບໍ່ເປັນຫຍັງ ຊິເອົາເນາະ ຊິສູ້ໆເອົານັ້ນແຫຼະ. ສ່ວນຮ້ານທາງນັ້ນເຮົາຍັງບໍ່ໄດ້ປະເນາະ ເຮົາຊິປະໄວ້ຂາຍຂອງສົດເຮົານັ້ນແຫຼະ ຂາຍຂອງສົດເນາະ ມັນໃສ່ຂອງຄາວບໍ່ໄດ້ ມາຮ້ານນີ້ມັນເປື້ອນ ມັນຊິເປື້ອນ ກະລຸງກະໂລນີ້ແຫຼະນີ້ ຖືວ່າສວຍງາມເນາະ. ອັນນີ້ເປັນອັນເກົ່າເນາະ ໂຕນີ້ເນາະ ຄຳເວົ້າກໍຫຼາຍພີ່ນ້ອງເອີຍ ມັນຮູ້ສຶກວ່າດີໃຈແຮງເນາະ ດີໃຈແຮງທີ່ສຸດ ດີໃຈແຮງຫຼາຍ ເວົ້າແລ້ວເວົ້າອີກກໍໄດ້ພີ່ນ້ອງເອີຍ. ມາ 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 ແລ້ວແລ້ວຂອງກິນນະ ຍັງກໍມາ ມາ ຂ້ອຍເວົ້າຜູ້ດຽວ ຂ້ອຍຄືບໍ່ຢາກຢ່າຫັ້ນນະ ວ່າຫຍັງ ເອົາ ມັນດີໃຈແຮງເນາະ ດີໃຈແຮງຫັ້ນນະ ຈັກຊິວ່າແນວໃດ. ທາງມີນາຄິດວ່າແນວໃດ? ເອົາຕອນນີ້ເລີຍ ເອົາຈິດໃຈຕອນນີ້ເລີຍນີ້ ເອົາ ດີໃຈ ດີໃຈບໍ່? ດີໃຈທີ່ສຸດເນາະ ບໍ່ຄິດແນ່ວ່າຊິໄດ້ສ່ຳນີ້ນະ ເພາະວ່າແຕ່ກີ້ກໍຄິດຢູ່ວ່າຢາກໄດ້ຮ້ານໃໝ່ ຢາກໄດ້ຮ້ານໃໝ່ ກໍບໍ່ໄດ້ຄິດວ່າຊິແລ້ວໃນພາຍປີນີ້ຫັ້ນນະ. ຍັງບຸນໄດ້ທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເຂົ້າມາກໍຫຼາຍ ຫຼາຍທາງຫັ້ນນະ ດີໃຈພີ່ນ້ອງເອີຍເນາະ. ມີແຕ່ສິ່ງທີ່ເຮົາເຮັດໄດ້ເນາະ ເຮົາເອງກໍຊິພະຍາຍາມພັດທະນາເນາະ ໂດຍ ຂອງຄ້າຂອງຂາຍເນາະ ໃຫ້ມັນມີເນາະ ໃຫ້ມັນລ່ຳມັນລວຍຫັ້ນແຫຼະ ໃຫ້ມັນລວຍເນາະ ຄືບ້ານຄືເມືອງໝູ່ຫັ້ນແຫຼະພີ່ນ້ອງເນາະ. ຕອນນີ້ກໍຍັງບໍ່ໄດ້ລວຍດອກ ກໍຢາກລວຍເນາະ ຢາກລວຍພີ່ນ້ອງເອີຍ ເນາະ. ຕອນນີ້ກໍພໍຢູ່ພໍກິນ. ວິດໜີ້ວິດສິນກໍ ໂອ້ຍ ໂອ້ ວິດໜີ້ວິດສິນນີ້ກໍເບົາກະຕົນກະໂຕເລີຍນະ ຕອນນີ້ກໍຍັງແບບເບົາຢູ່ ແຕ່ກໍຍັງຄຶດໜັກຢູ່ພີ່ນ້ອງເອີຍເນາະ. ເອີ ມັນກໍໜັກຢູ່ນະ ຍັງຫຼາຍຢູ່ ຄຶດຢູ່ພີ່ນ້ອງເອີຍ. ບາງເທື່ອບາງທີບາງສິ່ງບາງຢ່າງກໍເຮັດນັ້ນເຮັດນີ້ກໍຄຶດພໍ້ແຕ່ໜີ້ສິນເຮົາຫັ້ນແຫຼະ. ສູ້ຊຸມື້ນີ້ກໍຢາກໄດ້ຮ້ານໃຫຍ່ໆ ຄືໝູ່ຄືຄູ່ ກໍບາງເທື່ອບາງທີເຮົາຂາຍໄດ້ກຳໄລເລັກໆນ້ອຍໆ ແລ້ວກໍຕື່ມກັນໄປຫັ້ນນະພີ່ນ້ອງເນາະ. ຄວາມຄຶດສາວມີນາ ຊິເຮັດໃຫ້ໄດ້. ເລື່ອງຄ່າລົດຄ່າລານີ້ກໍຍັງລົງຫຼາຍເຕີບແລ້ວພີ່ນ້ອງ ຢູ່ໃນປະມານຫຼັກຫົກນີ້ແຫຼະເນາະ ຫຼັກຫົກ ຫຼືວ່າປະມານຫົກນີ້ແຫຼະເນາະ ປະມານ 600,000 ນີ້ແຫຼະພີ່ນ້ອງເອີຍເນາະ ປະມານນີ້ເນາະ. ແລ້ວກໍຄ່ອຍຜ່ອນກັນມາໄດ້ພີ່ນ້ອງເນາະ ມີລະໝື່ນສອງໝື່ນກໍຜ່ອນເພິ່ນໄປແບບນີ້ນະເນາະ. ຍັງຫົກ ປະມານນີ້ ໃກ້ຊິຮອດຫຼັກຫ້າແລ້ວລະພີ່ນ້ອງ ໃກ້ຊິຮອດເຄິ່ງໜຶ່ງແລ້ວ ຈັ່ງວ່າ ເພາະວ່າເຮົາເອົາລົດອອກມານີ້ກໍຄົບປີໜຶ່ງແລ້ວເດ້. ແມ່ນ ຍັງເຫຼືອ 4 ປີບາດ ຍັງ 4 ປີເນາະບາດນີ້. ບໍ່ແມ່ນ 4 ປີ ບໍ່ແມ່ນວ່າໄວເດ້ເນາະ 4 ປີ ອີກແບບຄືຊ້າແລ້ວ ຄືແບບຈັ່ງໃດຫັ້ນນະ. ເອີ ມັນເນາະ ແບບອັນນີ້ນະນີ້ ຈັກໜ້ອຍກໍຮອດວັນທີ 20 ນະ ແປັບດຽວເອງເນາະ ເຈົ້າຄິດຢູ່ບໍ່? ຄືແບບ ໃກ້ຊິໄປສົ່ງເຂົາເຈົ້າອີກແລ້ວເນາະ. ແມ່ນ ຄືແບບວ່າເຮົາຫາເງິນຫາຫຍັງກໍຄືແບບແປັບດຽວຫັ້ນນະ ເວລາມັນແບບ ມັນບໍ່ຄືເຮົາ ຕອນເຮົາຍັງບໍ່ທັນໄດ້ຜ່ອນລົດຫັ້ນນະ ແບບຄືວ່າຊ້າແທ້. ອອກມາເຮົາຜ່ອນລົດແບບ ເອົ້າ ຄືໄວແທ້ ຮອດວັນທີແລ້ວບໍ່ນີ້ວ່ານະ ເລື່ອງທີ່ກະຕື່ນແນວວ່າ. ໃນເລື່ອງເງິນຄຳກຳແກ້ວກໍພໍໄດ້ຢູ່ ແຕ່ວ່າເຮົາບັດຮຸກໃສ່ເລື່ອງລົດຢ່າງດຽວເດ້ພີ່ນ້ອງ. ແມ່ນ ມັນກໍເລີຍເງິນເກັບເຮົາມັນເລີຍບໍ່ຫຼາຍເນາະ. ແມ່ນ ສາວມີນາເນາະ. ແມ່ນ ເງິນເກັບເຮົາມັນເລີຍບໍ່ຫຼາຍບາດນີ້. ບາງເທື່ອບາງທີບາງເດືອນກໍຈົນອົດ ອົດໄດ້ ບໍ່ໄດ້ຄ່ອຍກິນພໍປານໃດເດ້ພີ່ນ້ອງເອີຍ. ຈົນອົດພີ່ນ້ອງ ບາງເທື່ອບາງທີກໍແບບ ມັນຄວາມຮູ້ສຶກມັນຈະຂຶ້ນມາເອງ. ແມ່ນ ແຕ່ວ່າໄດ້ຢູ່ໄດ້ກິນຮອດຊຸມື້ນີ້ກໍຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ ເພິ່ນ ໂອ້ຍ ຖ້າບໍ່ມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍມາກໍຈົນບໍ່ໄດ້ຂຶ້ນມາຈຸດນີ້ດອກເນາະ. ອັນນີ້ພີ່ນ້ອງເອີຍເນາະ ເພາະວ່າຍັງເຮົາຮູ້ຢູ່ວ່າເຈົ້າຂອງກໍຫາເງິນຢູ່ ຫາເງິນກໍຄືເຫັນຫັ້ນແຫຼະພີ່ນ້ອງເອີຍເນາະ. ຫາເງິນຢູ່ບ້ານເຮົາມັນແບບ ມີທາງໃຊ້ຈ່າຍຫຼາຍເນາະ. ແມ່ນ ບາງສິ່ງບາງຢ່າງແບບໃນຄອບໃນຄົວເຮົາ ນຳບ້ານນຳເມືອງ ເປັນນັ້ນເປັນນີ້ອີກ. ໂອ້ຍ ແຮງກະເຕັກພີ່ນ້ອງເອີຍເນາະ. ແຮງແບບໝຸ່ນໄປ. ມີແຕ່ຍັງ ອັນນີ້ເປັນແຖວໂຕເກົ່າເດີນີ້ເດີເນາະ. ແມ່ນ ແຖວໂຕເກົ່າກໍພໍດີເລີຍເນາະ ເອົາໂຕເກົ່າມາໃສ່ນະ ພໍດີເລີຍ ພໍດີງາມ ພໍດີແບບວ່າຍ່າງຫຼາຍແຖວເນາະ. ວາງແຜນໄວ້ກໍຈະເປັນແບບນີ້ໄປເລີຍ. ເອີ ພໍດີເປະເລີຍເນາະ. ແມ່ນ ວາງແຜນໄວ້ພໍດີຫຼາຍແຖວເລີຍ ຍ່າງເລາະໂຊນນັ້ນໂຊນນີ້ຫັ້ນນະ ໃຫ້ລູກຄ້າເຂົາເຈົ້າເລາະ. ກະແປ້ງກະປີ້ງມາໃສ່ອີກ ແລ້ວກໍຊິຊື້ສະເບາະສະບູມາອີກພີ່ນ້ອງເນາະ ໃຫ້ມັນຄົບ ຢາສີຜົມຢາສີຟັນ. ເອີ ສັກມື້ກ່ອນຊິ ຖ້າວ່າມີເງິນມີຄຳກໍຊິເພີ່ມເຄື່ອງໃຫ້ມັນໜາກວ່ານີ້ອີກໜ້ອຍໜຶ່ງ. ແລ້ວກໍໂຊນຂອງອາຫານສົດນີ້ ເຮົາກໍຊິ ຈັດອີກເທື່ອ ພັດທະນາເນາະ ພັດທະນາໃຫ້ມັນມີຂອງຂາຍບໍ່ໃຫ້ຂາດນັ້ນແຫຼະ. ແຕ່ມື້ນີ້ເປັນຈັ່ງໃດຂອງ ໂອ້ຍ ລູກຄ້າຖາມມາແຊວ ໆ ເບິດແລ້ວພີ່ນ້ອງເອີຍເນາະ. ເພາະວ່າມື້ເຊົ້ານີ້ເຮົາລົງຕະຫຼາດເດ້. ແມ່ນ ມີແຕ່ມື້ອື່ນນີ້ຂ້ອຍຊິລົງໄປທາງນັ້ນ ແລ້ວຂ້ອຍຊິເອົາຂອງມາເລີຍ. ແລ້ວກໍບໍ່ຫຼາຍດອກ. ສັກມື້ຊິລົງໄປເຊໂນນີ້ ຂ້ອຍຊິເອົາຫຍັງເກາະ ດົກແດ້ບໍ່ ຫຍັງນະ ເຈັບຫຍັງ ເອົາມາຂາຍ. ຄຳມີເນາະ ມີຫັ້ນແຫຼະ ເຮົາຊື້ມາກິນຕະກີ້ຫັ້ນເດ້. ເຂົ້າໃຈ ພວກອີ່ຫຍັງເກາະ ຄັນມີ ດັກແດ້ ດັກແດ້ ຄັນມີກໍຈັດໂລດເດ້ພີ່ນ້ອງເນາະ. ຄັນມີກໍຂໍພຽງມີໄວ້ ເຮົາຊື້ມາແລ້ວເຮົາກໍເພັກເປັນເພັກນ້ອຍໆຫັ້ນເດ້ ເພັກລະ 20 ຫຼືວ່າເພັກ 25 ຫຼືວ່າເພັກ 30 ຫັ້ນນະ. ເອົາແບບນີ້ລອງເບິ່ງ ລອງບໍ່ໄດ້ແລ້ວເຮົາກໍບໍ່ມາ ຕົວໃດທີ່ວ່າເຮົາຂາຍບໍ່ອອກ ເຮົາກໍຊິບໍ່ມາຫັ້ນນະ. ເພາະວ່າຍາມນີ້ມັນອຶດແນວກິນເດ້ລະ. ຖາມມາແຊວໆເດ້ ປາທູ ຊີ້ນໝູ ຕີນກໍເບິດ ຫົວໃຈກໍເບິດ ມີແຕ່ລູກຊີ້ນດຽວນີ້ນະ. ມີແຕ່ລູກຊີ້ນເນາະ ລູກຊີ້ນແບບບໍ່ຢາກໄດ້ ເພາະວ່າເພິ່ນວ່າຂອງກິນຫຼິ້ນເພິ່ນນະ. ແມ່ນໆ ເອົາ ຊັ້ນເນາະ ຊັ້ນແຫຼະ ຊັ້ນເນາະ ຄຸຍໄປຄຸຍມາບັດຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍເນາະ. ເວລາມັນຍາວຢຽດເນາະ. ຊິໄດ້ປິດຮ້ານແລ້ວ ປິດຮ້ານແລ້ວ ຊິໄປກິນເຂົ້າກ່ອນ ບັດນີ້ກໍໄດ້ ມີແຕ່ວ່າ ຖອດອອກບໍ່ຕູ້ເຢັນເຮົາ? ຫຶ? ຖອດອອກບໍ່ ຫຼືວ່າປະໄວ້ແບບນີ້ເລີຍ? ມັນເປືອງໄຟບໍ່ເຈົ້າວ່າ ຖ້າເຮົາບໍ່ຖອດ? ຂອງບໍ່ແສງກໍຍັງບໍ່ໄດ້ຖອດເນາະ ບໍ່ຖອດກໍໄດ້ດອກເນາະ ເຮັດໄດ້ຊະ ຖອດກໍໄດ້ ຊິເປັນຫຍັງ ມີລູກຄ້າມາຖາມຊື້ກໍຊື້ ເຮັດໄດ້ ເຮັດໄດ້ ຊິປິດໄຟໄວ້ ເພາະວ່າຄັນຊິບໍ່ຂາຍບັດຄືວ່າໂພດຫັ້ນນະ ພີ່ນ້ອງເອີຍເນາະ. ເອົາ ຄືມື້ນີ້ແລ້ວ ຊ່າງເພິ່ນມາແລ້ວກໍເປີດເນາະ ຂ້ອຍກໍເປີດ ແລ້ວຂ້ອຍກໍປັດຮ້ານ ແລ້ວກໍລຽງຂະໜົມ ຂະໜົມ ບັດມາເດັກນ້ອຍມາໂຮມໆ ເອົ້າ ເອື້ອຍມີນາເປີດຮ້ານບໍ່ນີ້ ເຮົາບໍ່ຮູ້ເດ້ ຖ້າຮູ້ເຮົາມາແຕ່ເຊົ້າພຸ້ນນະ ລູກຄ້າກໍໄດ້ບໍ່ແນ່. ແລ້ວຂ້ອຍກໍເວົ້າບໍ່ໄດ້ ແລ້ວວ່າຍັງບໍ່ທັນໄດ້ເປີດວ່າ ແຕ່ວ່າຢາກຊື້ກໍຊື້ໄດ້ ຍັງບໍ່ທັນໄດ້ເປີດວ່າ ເວົ້ານີ້ໄດ້ກັບລູກຄ້າ ຍັງຊິແບບວ່າ ຄືເວົ້າແດ່ຫັ້ນແຫຼະ ພີ່ນ້ອງເອີຍ ຂອງເຮົາມັນຍັງບັງຢູ່ເນາະ. ແມ່ນ ເຮົາກະເຮັດຈັ່ງໃດລະ ມີຊິ ເພິ່ນມາແລ້ວກະເອົາເທື່ອ ຜູ້ລະ 10 ຜູ້ລະ 20 ຂະໜົມວ່າ ຜູ້ລະຫ້າ. ຮ້ານໃໝ່ໃຜກໍຢາກເຂົ້າ ຄືເວົ້າແດ່ ພີ່ນ້ອງເອີຍເນາະ. ເພາະວ່າຮ້ານນັ້ນນະ ມັນແຄບ ແລ້ວກໍແຄບ ແບບເຄື່ອງຂອງກໍຄືແບບ ມັນບໍ່ມີບ່ອນເລາະຫຼາຍເດ້ ມັນເລາະຫຼາຍ. ແຕ່ບັດນີ້ບັດ ມັນຄືສະອາດແທ້ ເພິ່ນວ່າ ບໍ່ກ້າເຂົ້າມາເດ້ ບາງຄົນກໍ ປົດເກີບ ອ້າວ ເປັນຫຍັງວ່າບໍ່ກ້າເຂົ້າ ເຂົ້າໂລດວ່າຊິເປັນຫຍັງ ເພາະວ່າສາວມີນາກັບ ບາງເທື່ອບາງທີບັດເຮົາຍັງບໍ່ທັນໄດ້ເປີດ ທູໄປທູມານະ ພີ່ນ້ອງເອີຍເນາະ ແລ້ວກໍເພິ່ນວ່າບໍ່ກ້າເຂົ້າແລ້ວ ນີ້ງາມໂພດ ງາມໂພດເນາະ ວ່າ ທັງເຖົ້າແມ່ເຖົ້າພໍ່ເອີຍເນາະ ທັງຫຼາຍໆທ່ານເນາະ ທັງຜູ້ຫຼັກຜູ້ໃຫຍ່ທີ່ຊົດຊ່ວຍຢູ່ໃນຮ້ານຄ້າຮ້ານນີ້ເນາະ ບໍ່ຈິດກັບສາວມີນາເນາະ ຈຳຊື່ກັນໄດ້ເດີ ພີ່ນ້ອງເນາະ ຈຳຊື່ຄັກຊື່ແນ່ ສະເໝີ ພີ່ນ້ອງ ຢູ່ໃນໃຈສະເໝີ ມີແຕ່ວ່າ ລ້ວນໆເນາະ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ເບິດ ແມ່ນ ແລ້ວກະບາງສິ່ງບາງຢ່າງເນາະ ບໍ່ຈິດຢາກໃຫ້ມັນຄັກໃນຫູໃນຕາເນາະ ເຮົາກະຕື່ມເພິ່ນໄປ. ແມ່ນ ຄືປະເພດພວກໄຟນີ້ແຫຼະນີ້ ເຮົາກະເຖິງຊິບໍ່ໄດ້ໃຫ້ເພິ່ນເບິດ ເຮົາກະຊິຄ່ອຍທະຍອຍໃຫ້ເພິ່ນເນາະ ສາວມີນາເນາະ. ແມ່ນ ເຮົາຢາກໃຫ້ມັນງາມເດ້. ຢາກໃຫ້ງາມ ຍັງຢາກໃຫ້ມັນແຈ້ງນີ້ແຫຼະເນາະ. ຈົ່ມແຕ່ວ່າພຸ້ນ ສາວມີນາລະ ຢາກໃຫ້ມາໃສ່ໄວໆແດ່ວ່າ ບາງເທື່ອບາງທີແບບເຮົາເປີດໄວ້ນີ້ແດ່ ບາງເທື່ອບາງທີລູກຄ້າມາກໍຂາຍໄປນຳ ວານນີ້ໂລດ ຍັງຄົມເອົາອະລູກຄ້າ ຍັງຄົມເອົາເນາະ ຊື້ຢາສູບອະ. ງາມເນາະ ສາວມີນາເນາະ ຄັກເນາະ. ໄຟໄໝ້ນະຈັກ ໂອ້ຍ ເອົາ ສະບາຍດີເດີ ສະບາຍດີ. ໂອ້ຍ ໄປເນາະ ເອົາໄປຊະເນາະ ເຮັດກິນນຳ ບັດມານັ່ງເວົ້ານຳບັດເພີນ ພີ່ນ້ອງເອີຍ. ໄປຊະເນາະ ສຳລັບຄລິບນີ້ກະ ທາງບໍ່ຈິດເອງກະຂໍຂອບຄຸນຂອບຄຸນເນາະ ທາງຜູ້ຫຼັກຜູ້ໃຫຍ່ເນາະ ພໍ່ເນາະ ແມ່ເນາະ ອ້າຍເອື້ອຍເນາະ ປ້າລຸງເນາະ ທີ່ຊັບພອດເນາະ ທາງບໍ່ຈິດເນາະ ໃຫ້ຄວາມຝັນເປັນຈິງເນາະ ເຖິງຊິຍັງບໍ່ທັນໄດ້ຂອງຫຼາຍເນາະ ກະຊິຕັ້ງຈິດຕັ້ງໃຈຫາເງິນຫາຄຳ ຂະຫຍາຍເພີ່ມຕື່ມເນາະ ແລະຍັງມີຫຼາຍຢ່າງຫຼາຍແນວຢູ່ທີ່ວ່າຍັງບໍ່ທັນຄົບນີ້ກໍໄດ້ ກໍມີແຕ່ວ່າຊິພະຍາຍາມເນາະ ຊິຕັ້ງຈິດຕັ້ງໃຈເດີເນາະ ມີແຕ່ວ່າຄອຍເບິ່ງຄອຍຊົມ ຄອຍໃຫ້ກຳລັງໃຈເນາະ ແລະກະໃນເລື່ອງການງານທາງຊ່ອງຢູທູບນີ້ກະເຮັດຄືເກົ່າ ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນຄືເກົ່າເນາະ ກະມີແຕ່ວ່າຝາກເອັຟຊີເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ ຫາເງິນຫາຄຳມາເຕີມເຄື່ອງເຕີມຂອງເນາະ ຫາສ້າງລາຍໄດ້ໃຫ້ກັບທາງຄອບຄົວ ກິນກຳໄລມັນເລັກໆນ້ອຍໆໄປ ພໍໄດ້ມີແນວເຮັດແນວທຳເນາະ ຢູ່ເຮືອນຢູ່ຊານເນາະ. ໄປຊັ້ນ ສຳລັບຄລິບນີ້ເນາະ ຂໍໃຫ້ຜູ້ຫຼັກຜູ້ໃຫຍ່ທຸກໆທ່ານເນາະ ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກປະການເນາະ ຄິດເງິນຂໍໄດ້ເງິນ ຄິດຄຳຂໍໄດ້ຄຳເດີເນາະ ລ່ຳລວຍຂຶ້ນກວ່າເກົ່າເດີ ພໍ່ກັບແມ່ ອ້າຍເອື້ອຍ ປ້າລຸງເດີເນາະ ແລະກະເອັຟຊີນຳທີ່ຄອຍໃຫ້ກຳລັງໃຈຢູ່ ຂໍໃຫ້ຢູ່ດີມີແຮງເຊັ່ນດຽວກັນ. ໄປຊັ້ນເນາະ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເດີພີ່ນ້ອງເດີ ໂດຍ.